ບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ທາງລາຍການພວກເຮົາຖືວ່າໄດ້ຮັບກຽດຈາກທາງບໍລິສັດເອັມພຣາຍ ການຄ້າຂາເຂົ້າອອກຈຳກັດຜູ້ດຽວ, ເຊິ່ງເປັນບໍລິສັດໜຶ່ງທີ່ຮັບອໍເດີບັນດາລູກຄ້າທີ່ຕ້ອງການຢາກສັ່ງຈອງນ້ຳດື່ມ, ເຊິ່ງນ້ຳດື່ມທີ່ເພິ່ນໄດ້ຜະລິດມາຕັ້ງແຕ່ປີ 2016 ນີ້ກໍແມ່ນຍີ່ຫໍ້ເຟຣຊຊີໂຕນີ້ ຖືວ່າຄອງຕະຫຼາດຢູ່ໃນປະເທດລາວຂອງພວກເຮົາຫຼາຍສົມຄວນແລ້ວ ແລະ ກໍຍັງມີຫຼາຍຜະລິດຕະພັນອື່ນໆທີ່ເປັນໂລໂກ້ ເປັນຍີ່ຫໍ້ຂອງບໍລິສັດອື່ນ ຫຼືວ່າເຂົາເຈົ້າມີການສັ່ງຈອງມາໄດ້ເຊັ່ນດຽວກັນ ແລະ ພວກເຮົາໂອກາດດີ ທາງບໍລິສັດເພິ່ນກໍຕອບຮັບໃນການສຳພາດໃນຄັ້ງນີ້ ແບບໃກ້ຊິດກັນເລີຍກໍວ່າກັນໄດ້. ໃຫ້ກຽດໂອ້ລົມໃນລາຍການຂອງເຮົາໃນວັນນີ້ ທ່ານ ວິລະກອນ ຈັນທະວົງສາ ຜູ້ອຳນວຍການບໍລິສັດເອັມພຣາຍ ການຄ້າຂາເຂົ້າອອກຈຳກັດພຽງຜູ້ດຽວ. ສະບາຍດີ. ສະບາຍດີ. ສະບາຍດີທ່ານຜູ້ຊົມ. ເຈົ້າ ຂອບໃຈຫຼາຍໆທີ່ໃຫ້ທາງລາຍການພວກເຮົາມາສຳພາດແບບໃກ້ຊິດແບບນີ້. ຍິນດີ. ແນ່ນອນ ເວົ້າເລື່ອງການຜະລິດ ຫຼືວ່າເວົ້າເລື່ອງຂອງການດຳເນີນທຸລະກິດນ້ຳດື່ມ ໂດຍສະເພາະແມ່ນເວົ້າເລື່ອງການຜະລິດຕາມການສັ່ງຈອງຂອງລູກຄ້າ ກໍມີຫຼາຍໆບໍລິສັດທີ່ໄດ້ເຮັດແບບນີ້ເນາະ ການສັ່ງຈອງນ້ຳດື່ມນີ້. ແຕ່ວ່າບໍລິສັດພວກເຮົາກໍຕັ້ງແຕ່ 2016 ເປັນຕົ້ນມາ ກໍຖືວ່າຍັງຄົງຢູ່ຕະຫຼາດອີກ 4 ປີເນາະ ອີກ 4 ປີກໍຊິແມ່ນເຂົ້າຄົບຮອບ 4 ປີ. ກໍຢາກຮູ້ແຫຼະວ່າການເຮັດທຸລະກິດນ້ຳດື່ມ ມັນກໍບໍ່ແມ່ນເລື່ອງງ່າຍ ແລະ ກໍບໍ່ແມ່ນເລື່ອງຍາກ ການສຶກສາຕະຫຼາດຕ່າງໆຫັ້ນ. ເຈົ້າ. ດັ່ງນັ້ນຈຶ່ງຢາກຮຽນຖາມວ່າ ໃນຄິດລິເລີ່ມຂອງການເຮັດທຸລະກິດໂຕນີ້ ແມ່ນເຮົາມີຂໍ້ລິເລີ່ມມາແຕ່ໃສ? ເຈົ້າ. ກະຄັນວ່າແນວຄິດລິເລີ່ມຂອງເຮົານີ້ແມ່ນ ໂຮງງານຂອງເຮົາ ນະ ໂຕນີ້ທີ່ເຮົາລົມກັນຢູ່ນີ້ແມ່ນສ້າງຕັ້ງຂຶ້ນປີ 2016 ເຈົ້າ. ເຊິ່ງວ່າເປັນຫຼັກໆກໍຄືເຮົາເປັນໂຮງງານຜະລິດນ້ຳດື່ມ ແລະ ເປັນຜູ້ໃຫ້ບໍລິການຮັບຜະລິດນ້ຳດື່ມ. ກໍຄືວ່າເຖິງວ່າເຮົາຊິມີແບຣນຫຼັກຂອງເຮົາວ່າເປັນເຟຣຊຊີເນາະ ແຕ່ວ່າເຮົານີ້ບໍລິການຫຼັກຂອງເຮົາກໍຄືຊັດເຈນ ກໍຄືໃຫ້ທຸກຄົນສາມາດມີນ້ຳດື່ມເປັນຂອງຕົວເອງໄດ້ ດ້ວຍຄຸນນະພາບລະດັບ GMP ແລ້ວກະໃນລາຄາທີ່ຈັບຕ້ອງໄດ້. ເຈົ້າ. ເປັນການສົ່ງເສີມກິດຈະການ ການໂປຣໂມດກິດຈະການຂອງລູກຄ້າ ແລ້ວກະຫຼຸດຕົ້ນທຶນໃຫ້ລູກຄ້າໄປພ້ອມ. ກໍຄືວ່າ ຄ້າຍໆຄືວ່າເຮົາມີໂຮງແຮມແລ້ວ ມີຮ້ານອາຫານແລ້ວ ມີບໍລິສັດທ່ອງທ່ຽວຂອງຕົວເອງແລ້ວ ຢາກມີນ້ຳດື່ມຂອງຕົວເອງ ເພື່ອວ່າເປັນການໂປຣໂມດ ແມ່ນລະ ບໍລິສັດຕົວເອງໃນໂຕ ກໍແມ່ນມາສັ່ງຈອງໄດ້ ແມ່ນບໍ່? ເພາະວ່ານ້ຳດື່ມນີ້ທຸກກິດຈະການຕ້ອງມີ ບາງຄົນອາດຈະບໍ່ສັງເກດ ແຕ່ວ່າຄັນເຮົາໄດ້ໃຊ້ນ້ຳດື່ມຢູ່ແລ້ວ ເປັນຫຍັງບໍ່ໂປຣໂມດໃຫ້ຕົວເອງ? ອັນນີ້ແມ່ນແນວຄິດລິເລີ່ມວ່າ ມັນກໍເປັນຈຸດໜຶ່ງທີ່ວ່າເຮົາຈະຕອບໂຈດລູກຄ້າໄດ້ ກໍເລີຍຕັດສິນໃຈເຮັດກິດຈະການນ້ຳດື່ມນີ້ ເຊິ່ງວ່າເຖິງວ່າມັນຈະແມ່ນກິດຈະການທີ່ບໍ່ແມ່ນຫຍັງທີ່ແປກໃໝ່ ແຕ່ວ່າເຊື່ອວ່າສຸດທ້າຍແລ້ວການແຂ່ງຂັນມັນກໍຕ້ອງລົງມາແຂ່ງຂັນກັນຢູ່ທີ່ຄຸນນະພາບ ຄຸນນະພາບການບໍລິການລູກຄ້າ ເພື່ອລູກຄ້າຊິຕັດສິນໃຈ. ເຈົ້າ. ເຈົ້າ. ສຳຄັນລະແມ່ນອັນນີ້ເປັນທຸລະກິດຂອງຄົນລາວ 100 ສ່ວນຮ້ອຍ. ຫຼາຍຄົນກໍຝາກຄຳຖາມມາໄດ໋ ກ່ອນຈະເຂົ້າມາລາຍການຂອງເຮົາວ່າ ເອ ເປັນບໍລິສັດ ເປັນມູນພໍ່ມູນແມ່ບໍ ຫຼືວ່າເປັນຍ້ອນຂໍ້ລິເລີ່ມຂອງເຮົາເອງຈັ່ງຊີ້ ໃນການທີ່ມາຜະລິດໂຮງງານນ້ຳດື່ມຈັ່ງຊີ້? ຈຸດເລີ່ມຕົ້ນກໍເປັນກິດຈະການຄອບຄົວ ເລີ່ມຈາກກັນໂຮງງານນ້ອຍໆ ເຮັດຢູ່ເຮືອນ. ເຈົ້າ. ໂດຍເລີ່ມຈາກຂາຍນ້ຳທີ່ວ່າສະໄໝແຕ່ກີ້ຈະມີນ້ຳຈອກ ນ້ຳແບບເປັນຈອກຕາມງານ ຕາມງານບຸນ ງານບຸນຕ່າງໆ ເຮົາກະເຮັດໃຊ້ພະນັກງານແພັກ ແລ້ວກະໄດ້ຮັບ ອຢ ຄັກແນ່ໄດ໋ຕອນນັ້ນກະ ແລ້ວກະເຫັນວ່າກິດຈະການຕອນນັ້ນກະຖືວ່າໄປໄດ້ດີ ໃນລະດັບໝູ່ບ້ານ ລະດັບໜຶ່ງວ່າຊະ ກຳລັງຜະລິດເຮົາກະ ໝູ່ບ້ານເຮົາຈອງແລ້ວເນາະ. ແມ່ນ ກໍເລີຍວ່າ ຂາຍໄດ້ໝົດແລ້ວເນາະ. ປຶກສາກັບຄອບຄົວກໍເລີຍຕັດສິນໃຈວ່າ ເຮົາຂະຫຍາຍໂຮງງານ ຄັນໄດ້ເຮັດແລ້ວກໍເຮັດໃຫ້ມັນໄດ້ມາດຕະຖານ. ເຈົ້າ. ເຈົ້າ ເພື່ອໃຫ້ທຸກຄົນໄດ້ໃຊ້ນ້ຳດື່ມທີ່ມັນມີຄຸນນະພາບສູງ ແຕ່ວ່າລາຄາຈັບຕ້ອງໄດ້. ເພາະນ້ຳດື່ມມັນກໍບໍ່ຄວນເປັນອີ່ຫຍັງທີ່ແພງ ຄວນຈະທຸກຄົນເຂົ້າເຖິງໄດ້. ຫຼັງຈາກຕັດສິນໃຈແລ້ວກໍເຮັດມາ ແລ້ວເຮົາມາລົງມືກັບທີ່ແລ້ວ ເຈົ້າ ສະພາບການດຳເນີນທຸລະກິດນີ້ເປັນຈັ່ງໃດສຳລັບບໍລິສັດຂອງພວກເຮົາເອງ? ເລີ່ມຕົ້ນນີ້ກະຍອມຮັບວ່າບໍ່ງ່າຍ ເພາະວ່າສະພາບຕະຫຼາດຄືບ້ານເຮົາເນາະ ເວົ້າເລື່ອງປະຊາກອນແດ່ ເລື່ອງຕະຫຼາດກໍຄ່ອນຂ້າງຈະຍັງບໍ່ໃຫຍ່ຫຼາຍ ເຈົ້າ ທຽບກັບຈຳນວນໂຮງງານນ້ຳດື່ມທີ່ມີຢູ່ກໍຫຼາຍ ແລະ ມັນກໍມີການທີ່ຄົນຊິຕັດສິນໃຈປ່ຽນຈາກແບຣນຫຼັກທີ່ຢູ່ໃນໃຈເຂົາເຈົ້າຫັ້ນນະ ມັນກໍບໍ່ງ່າຍທີ່ເຮົາຊິເຈາະເຂົ້າໄປບ່ອນນັ້ນ. ເຈົ້າ. ເຮົາກໍເລີຍວ່າມາປຶກສາກັນວ່າ ເຮັດຈັ່ງໃດເຮົາຊິຕອບໂຈດລູກຄ້າ ກໍຄືໄດ້ກ່າວໄປກ່ອນໜ້ານີ້ ກໍຄື ກໍເລີຍວ່າເຮົາມາໂປຣໂມດ ມຸ່ງໄປໃນທາງຮັບຜະລິດ ສ້າງແບຣນໃຫ້ລູກຄ້າ. ໂດຍ ເຊິ່ງກໍມີທີມງານທຸກຄົນກໍຊ່ອຍກັນ ເຊິ່ງເຮົາກໍເຂົ້າຫາລູກຄ້າ. ຫຼັງຈາກນັ້ນກໍເລີ່ມມີຄົນຄ່ອຍໆຮູ້ຈັກ ເຂົາເຈົ້າກໍຈະໄປເຫັນ ເຂົາເຈົ້າໄປກິນຮ້ານອາຫານໃດໜຶ່ງ ກໍມີໂລໂກ້ຂອງເຂົາເຈົ້າເອງ ກໍຖາມກັນວ່າ ເອີຍ ໂຮງງານໃດຜະລິດໃຫ້ ເຮັດຢູ່ໃສ? ເຂົາເຈົ້າກໍຕິດຕໍ່ມາ. ຫຼັງຈາກນັ້ນເຮົາກໍເລີ່ມມີຄົນຮູ້ຈັກ ແລ້ວກໍສາມາດຂະຫຍາຍໄປໄດ້ເລື້ອຍໆ. ແຕ່ເລື່ອງການແຂ່ງຂັນ ນອກຈາກທີ່ວ່າເລື່ອງຂະໜາດຂອງຕະຫຼາດທີ່ບໍ່ໃຫຍ່ແລ້ວເນາະ ກໍຍັງມີການແຂ່ງຂັນແບບ ຊິວ່າໃນເຊີງອັນຜູກຂາດ ກໍທຸກປະເທດກໍມີເນາະ. ແມ່ນ. ຄືເຈົ້າໃຫຍ່ໆ ເຂົາເຈົ້າກໍຕົກແຕ່ງຮ້ານໃຫ້ ແລ້ວກໍຫ້າມຊື້ສິນຄ້າຂອງຜູ້ອື່ນເລີຍຫັ້ນນະ. ຕົວນີ້ກໍເຮົາກໍຕ້ອງສູ້ກັບມັນຫັ້ນແຫຼະ ແຕ່ມັນກໍເປັນການຕະຫຼາດອັນໜຶ່ງຂອງໃຜຂອງມັນ. ອັນນີ້ກໍບໍ່ແມ່ນແຕ່ໂຮງງານເຮົາທີ່ເຈີສະພາບນີ້ ທຸກໂຮງງານ ນ້ຳດື່ມ ເຄື່ອງດື່ມ ເຂົາເຈົ້າກໍກະທົບໝົດແຫຼະ. ເຈົ້າ ພວກທີ່ເປັນໂຮງງານ ແຕ່ວ່າຂະໜາດນ້ອຍ ການທີ່ຈະມາວັດກັນເວົ້າເລື່ອງຜະລິດຕະພັນ ຕ້ອງເວົ້າເລື່ອງຄຸນນະພາບມັນເສຍກ່ອນ ເພາະວ່າຫຼາຍໆຄົນແນ່ນອນ ຄັນວ່າໄດ້ດື່ມ ໄດ້ຊິມ ໄດ້ກິນມາແລ້ວ ເຈົ້າ ມີຄວາມຕິດອົກຕິດໃຈ ຄຸນນະພາບມັນກໍຕ້ອງອັນດັບໜຶ່ງ. ດັ່ງນັ້ນ ພວກເຮົາເນັ້ນເຖິງຄຸນນະພາບຄືຈັ່ງໃດ? ໜຶ່ງເນາະ ນ້ຳດື່ມເຮົາ ເຮົາຈະບໍ່ໃຊ້ນ້ຳບາດານໃນການຜະລິດ. ເພາະວ່ານ້ຳບາດານນີ້ກໍບໍ່ແມ່ນບໍ່ດີ ກໍດີ ແຕ່ວ່າໜຶ່ງ ແຫຼ່ງນ້ຳມັນຕ້ອງໄດ້ອີ່ຫຼີ ແຫຼ່ງນ້ຳສະອາດ ແລະມັນຈະໜັກ ເຄື່ອງກັ່ນກອງຂອງເຮົາຈະໄດ້ມີການປ່ຽນເລື້ອຍໆ. ເຮົາກໍເລີຍໃຊ້ນ້ຳປະປາ ເຊິ່ງວ່າມີການກັ່ນກອງມາລະດັບໜຶ່ງແລ້ວ. ເພາະວ່າບາງຄົນອາດຈະເຂົ້າໃຈວ່າ ນ້ຳປະປານີ້ມັນບໍ່ມີຫຍັງ ແຕ່ທີ່ຈິງເຮົາໃຊ້ລະບົບ reverse osmosis ເນາະ ລະບົບ RO ໃນການກັ່ນກອງນີ້ນະ ຊິເປັນນ້ຳບາດານ ນ້ຳແຮ່ທາດ ນ້ຳປະປາ ກໍມີຄ່າທໍ່ກັນ. ເພາະມັນຈະລ້າງທຸກຢ່າງອອກໝົດ ລະບົບທີ່ຫຼາຍກວ່າ ບໍ່ໄດ້ເວົ້າເລື່ອງນ້ຳທີ່ເອົາເຂົ້າມາ. ແມ່ນ ມັນຈະລ້າງທຸກຢ່າງອອກໝົດ. ສະນັ້ນເລື່ອງຄວາມສະອາດນີ້ໝັ້ນໃຈ 100% ລະບົບ RO ເຊິ່ງວ່າທຸກໂຮງງານເຂົາກໍໃຊ້ລະບົບ RO ປັດຈຸບັນ. ໂດຍ ເຮົາກໍໃຊ້ RO ແລ້ວກໍຂ້າເຊື້ອດ້ວຍໂອໂຊນ ແລະ ແສງ UV ເຊິ່ງວ່າຕົວນີ້ຮັບປະກັນແນ່ນອນ. ເຊິ່ງວ່າເຮົາກໍໄດ້ມີການ ເຮົາໄດ້ຮັບມາດຕະຖານ GMP. ເຈົ້າ. ໂດຍ ຕົວນີ້ກໍເຮັດໃຫ້ລູກຄ້າໝັ້ນໃຈໃນໂຮງງານເຮົາ ເຊິ່ງວ່າຫຼາຍບໍລິສັດກໍຕັດສິນໃຈຍ້ອນຕົວນີ້ ເປັນຕົວກາຣັນຕີແທ້ ຍ້ອນມາດຕະຖານ GMP ຕົວນີ້. ໂດຍ ຕ້ອງໄດ້ມີ GMP ນີ້ ເພາະວ່າຫຼາຍໆຄົນ ດຽວນີ້ຜູ້ບໍລິໂພກເອງ ເຂົາເຈົ້າກໍມີຄວາມຮັບຮູ້ ແລ້ວກໍເຂົ້າໃຈ. ເຈົ້າ. ສຳລັບການທີ່ຈະດື່ມນ້ຳໂດຍທົ່ວໄປ ເຂົາເຈົ້າກໍກວດເບິ່ງສະຫຼາກເນາະ ເບິ່ງແຫຼ່ງທີ່ມາຂອງນ້ຳ ໂຮງງານໃດ ກວມຕະຫຼາດຫຼາຍປານໃດ. ອັນນີ້ກໍຖືວ່າເປັນສິ່ງໜຶ່ງທີ່ຜູ້ບໍລິໂພກຫັ້ນ ເຈົ້າ ຕ້ອງໄດ້ມີການສຶກສາຂໍ້ມູນຊິມາກ່ອນ. ແລ້ວມາຮອດປັດຈຸບັນນີ້ ຖ້າວ່າມີລູກຄ້າຕ້ອງການຢາກມາສັ່ງຈອງນີ້ ເຮົາຕ້ອງໄດ້ມີປະລິມານໜ້ອຍຫຼາຍປານໃດ ຈຶ່ງຈະສາມາດເຮັດໃຫ້ຕາມໃຈລູກຄ້າ? ເຈົ້າ ຕົວນີ້ກໍລູກຄ້າ ບໍ່ວ່າຈະເປັນຮ້ານອາຫານ ໂຮງແຮມ ຫຼື ບໍລິສັດເນາະ ຖ້າມີໂວລຸ່ມໃນການສັ່ງຕໍ່ຄັ້ງ ເລີ່ມຕົ້ນ 100 ແພັກ ບໍ່ຈຳເປັນຕ້ອງວ່າຕ້ອງຕໍ່ເດືອນດອກ ເພາະວ່າຄັນການສັ່ງເທື່ອໜຶ່ງ 100 ແພັກ ກໍສາມາດມາປຶກສາກັບເຮົາໄດ້. ໂດຍ ເພາະວ່າທ່ານມີໂລໂກ້ຢູ່ແລ້ວ ກໍສາມາດສົ່ງມາໃຫ້ເຮົາ ໃນການເຮົາຈະມີທີມງານອອກແບບໃຫ້ ຈະສົ່ງໃຫ້ເບິ່ງວ່າມັກແບບໃດ ຕ້ອງການປັບປຸງຕົວໃດ ແລ້ວກໍຈະມີໃຫ້ເຫັນພາບ. ເລື່ອງຂະໜາດນີ້ກໍແມ່ນຕາມໃຈລູກຄ້າ ເຮົາກໍສາມາດຜະລິດໄດ້ ກໍຄືມີສີ່ຂະໜາດດ້ວຍກັນ. ແມ່ນ ມີຂະໜາດເລີ່ມຈາກຂະໜາດອັນຍອດນິຍົມນີ້ກໍຂະໜາດ 235 ມິນລິລິດ. ໂດຍ ອັນນີ້ມັນຈະຂາຍດີທີ່ສຸດ ເພາະວ່າມັນພົກພາສະບາຍ ແລ້ວກະ ແມ່ນ ດື່ມງ່າຍ ບໍ່ເຫຼືອ ບໍ່ເຫຼືອ ພໍດີຄຳ ຕາມງານບຸນບໍ ຫຼືວ່າໃຊ້ຮັບແຂກ ຢູ່ບໍລິສັດ ຢູ່ຕາມອັນເຮືອນຊານ ເຈົ້າ ກໍນິຍົມ. ເຈົ້າ. ໂດຍ ຖືວ່າລູກຄ້າຕ່າງແຂວງກໍມັກໃຊ້ ເປັນຂະໜາດຈິ້ວ ຂະໜາດນ້ອຍໆ ຊິພົກພາງ່າຍ. ເຈົ້າ. ແລະມາຮອດປັດຈຸບັນນີ້ຫຼາຍປານໃດລະ ອໍເດີພວກເຮົາທີ່ມີລູກຄ້າມາສັ່ງຈອງເຮັດ ພວກເຮົາເຫັນໃນພາບນີ້ກໍຫຼາຍສົມຄວນເນາະ ເປັນຜະລິດຕະພັນ ມີທັງ ມີໂລໂກ້ຫຼາຍ ໃນນະຄອນຫຼວງ ແລ້ວກໍຕ່າງແຂວງກໍມີ. ຕອນນີ້ເຮົາກໍມີ 70 ກວ່າບໍລິສັດທີ່ໄດ້ໃຊ້ບໍລິການເຮົາ ລູກຄ້າທີ່ສັ່ງຢູ່ປັດຈຸບັນ ແລ້ວກໍມີອີກຈຳນວນໜຶ່ງທີ່ກຳລັງດຳເນີນການອອກແບບ ໄດ້ຕັດສິນໃຈຕົກລົງກັນໄປແລ້ວ. ໂດຍ ເຮົາໄດ້ວາງເປົ້າໝາຍເອົາໄວ້ບໍ່ວ່າ ໂອ້ຍ ເຮົາຊິເຮັດການຕະຫຼາດຈັ່ງໃດໃຫ້ແຕ່ລະປີມີຍອດສັ່ງຈອງເພີ່ມຂຶ້ນ ເພີ່ມຂຶ້ນຈັ່ງຊີ້? ຕົວນີ້ເຮົາຈະເນັ້ນການຕະຫຼາດທາງດ້ານອອນລາຍ ແລ້ວກະປາກຕໍ່ປາກເປັນຫຼັກ. ພາະວ່າປະສິດທິພາບສູງສຸດກໍຄືເຂົາເຈົ້າຕ້ອງໄດ້ຍິນຈາກຜູ້ອື່ນ, ບໍ່ແມ່ນຈາກເຮົາໄປບອກເຂົາວ່າເຮົາດີ. ຕ້ອງໃຫ້ຜູ້ອື່ນຍ້ອງເຮົາ. ສຸດທ້າຍກໍຕ້ອງກັບມາເຮົາຄຸມຄຸນນະພາບເຮົາເອງໃຫ້ດີທີ່ສຸດ. ໂດຍ ແລ້ວລູກຄ້າກໍຈະບອກຕໍ່. ສ່ວນຫຼາຍລູກຄ້າທີ່ມາຫາເຮົາກໍແມ່ນໄດ້ຍິນ ກໍມາຈາກການບອກຕໍ່. ເພາະເຮົາຈະບໍ່ໄດ້ໄປທຸ່ມງົບປະມານໃສ່ການຂຶ້ນປ້າຍອີ່ຫຍັງທີ່ສິ້ນເປືອງຕົວນັ້ນ. ເຮົາຈະເນັ້ນການຕະຫຼາດອອນລາຍ. ເຈົ້າ ເຈົ້າ. ໂດຍ ແລ້ວກໍ ໝາຍຄວາມວ່າໃຫ້ລູກຄ້າໄດ້ສຳຜັດອັນຜະລິດຕະພັນຂອງເຮົາເອງ ແລ້ວຈຶ່ງມີການບອກຕໍ່. ຖືວ່າຕົວນີ້ກໍເປັນກົນໄກໜຶ່ງຂອງການຕະຫຼາດເຊັ່ນດຽວກັນເດ້. ແມ່ນ ແມ່ນຢູ່ວ່າ ແຕ່ວ່າເຮົາບໍ່ໄດ້ຂຶ້ນປ້າຍ ຫຼືວ່າໄດ້ຜະລິດໂຄສະນາຕ່າງໆ ກໍບໍ່ໄດ້ຜະລິດ. ແມ່ນ ແຕ່ວ່າເຮົາກໍອາໄສການໂຄສະນາປາກຕໍ່ປາກ. ແລ້ວເຮົາກໍເຂົ້າຫາລູກຄ້າໂດຍຕົງ ໂດຍກົງເລີຍ ເພາະວ່າລູກຄ້າບາງຄົນເພິ່ນກໍອາດຈະບໍ່ຮູ້ໂຕວ່າເພິ່ນຕ້ອງການສິ່ງນີ້ ເຈົ້າ ຈົນກວ່າເຮົາຊິຍົກໃຫ້ເພິ່ນເຫັນປະໂຫຍດ. ຄັນວ່າສຸດທ້າຍແລ້ວວິນວິນ ກໍຕົກລົງກັນໄດ້. ແນ່ນອນວ່າເຖິງການດຳເນີນທຸລະກິດ ຫຼາຍຄົນກໍຊິມີຄຳຖາມຫັ້ນເນາະ ວ່າກວ່າຈະມາຮອດຈຸດນີ້ນະ ເຮົາໄດ້ລົ້ມລຸກຄຸກຄານ ຫຼືວ່າພົບບັນຫາອັນໃດທີ່ແບບວ່າຫຍຸ້ງຍາກ ແຕ່ວ່າເຮົາກໍສາມາດແກ້ໄຂມັນໄດ້ນີ້? ບັນຫານີ້ທຸກທຸລະກິດເນາະ ແມ້ແຕ່ຂອງເຮົາເອງນີ້ກໍມີຢູ່ຕະຫຼອດ ຕ້ອງໄດ້ແກ້ໄຂ ຕ້ອງໄດ້ເຈີຢູ່ຕະຫຼອດ. ມັນບໍ່ບັນຫາໜຶ່ງກັບບັນຫາໜຶ່ງ ໂດຍສະເພາະອຸດສາຫະກຳຜະລິດ ອຸດສາຫະກຳການຜະລິດທີ່ຕ້ອງຢູ່ກັບເຄື່ອງຈັກ. ແນ່ນອນແຫຼະ ບັນຫາເຄື່ອງຈັກ ເຊິ່ງອັນນັ້ນເຮົາຄວບຄຸມໄດ້ ເຮົາກໍຕ້ອງໄປໂຟກັສເລື່ອງການ maintenance ເຊິ່ງວ່າເຮົາກໍມີທີມງານຝ່າຍຜະລິດ ເພິ່ນກໍມີການປະຊຸມກັນຕະຫຼອດວ່າ ເຮົາຊິປ້ອງກັນບັນຫາຕົວນີ້ເກີດຂຶ້ນແລ້ວ ເກີດຂຶ້ນຍ້ອນຫຍັງ ຊິປ້ອງກັນຈັ່ງໃດ. ເຮົາກໍມີຕາລາງການເຊັກເປັນປະຈຳ ເຊິ່ງບັນຫາເພິ່ນກໍຄ່ອຍໆໜ້ອຍລົງ. ແຕ່ກໍປະຕິເສດບໍ່ໄດ້ ເພາະວ່າເຄື່ອງຈັກນີ້ເຮົາກໍຄາດເດົາບໍ່ໄດ້. ໂດຍ ເອົາໃຈບໍ່ຖືກກັນເນາະ ແມ່ນ ເພາະວ່າເວົ້າເຖິງການໃຊ້ງານຂອງມັນອີກແມ່ນບໍ່? ຫຼັກໆກໍແມ່ນເລື່ອງບັນຫາເຄື່ອງຈັກນີ້ ບັນຫາພາຍໃນ. ສອງ ບັນຫາທີ່ຄວບຄຸມບໍ່ໄດ້ກໍເລື່ອງໄຟ. ມັນບໍ່ສະຖຽນ. ໄຟດັບ. ເປັນເລື່ອງປົກກະຕິ. ຕົວນັ້ນເຮົາກໍຕ້ອງທຳໃຈ. ກໍຕ້ອງທຳໃຈ ເພາະວ່າບາງເທື່ອພາຍຸຫຍັງມາ ເພິ່ນກໍຄວບຄຸມບໍ່ໄດ້. ສອງ ສ່ວນເລື່ອງບັນຫາເລື່ອງການຕະຫຼາດ ເຈົ້າ ມັນຖືວ່າເປັນບັນຫາ ມັນບໍ່ແມ່ນ ເພາະວ່າເຮົາກໍມີເວຂອງເຮົາເອງຢູ່ແລ້ວ. ເຮົາກໍມີເປົ້າໝາຍຂອງເຮົາກັນ. ແມ່ນ ເພາະວ່າຄັນບັນຫາເລື່ອງການຕະຫຼາດ ຄືເຫັນອຸດສາຫະກຳນ້ຳດື່ມມັນເປັນ Red Ocean ຢູ່ແລ້ວເນາະ. ທຸກຄົນເຮັດຄືກັນ ເຂົ້າມາງ່າຍ ທຸກຄົນຊື້ເຄື່ອງກອງ ຊື້ຈັກມາກໍຜະລິດໄດ້ແລ້ວ ຕີກາອອກ ຂໍ ອຢ ອອກໄດ້ແລ້ວ. ສຸດທ້າຍຄັນເຮົາເນັ້ນຄຸນນະພາບເຮົາໃຫ້ມັນດີ ລູກຄ້າກັບມາຫາເຮົາ ລູກຄ້າຈະກັບມາຫາເຮົາ. ຄຸນນະພາບຢ່າງດຽວກໍບໍ່ໄດ້ ການບໍລິການພ້ອມ ການເຊີວິດລູກຄ້າຕ່າງໆ ສຸດທ້າຍກໍຕ້ອງແຂ່ງກັບຕົວເອງ. ແຂ່ງກັບຕົວເອງ ແຂ່ງກັບໃຫ້ອົງກອນພາຍໃນເຮົາດີ ໂດຍເຮັດຈັ່ງໃດທີມງານທາງໃນເຮົາລົມກັນ ປ້ອງກັນບັນຫາທີ່ມັນເຄີຍເກີດ ຄຸນນະພາບມັນກໍຈະຕາມມາ ຕາມມາຄຸນນະພາບມັນກໍຈະນຳມາຊຶ່ງຄວາມພໍໃຈຂອງລູກຄ້າ. ຂ້າງໜ້າອາດຈະມີຈັນສະໝອນ ໂລໂກ້ຈັນສະໝອນກໍໄດ້ ເປັນນ້ຳດື່ມນີ້ເນາະ. ເອົາ ກໍຖືວ່າເປັນໂອກາດອັນດີທີ່ຫຼາຍໆຄົນໃນການດຳເນີນທຸລະກິດ ມັນກໍເປັນເລື່ອງທີ່ບໍ່ໃກ້ບໍ່ໄກຕົວພວກເຮົາ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ພ້ອມດຽວກັນນີ້ພວກເຮົາຍັງມີຄລິບສັ້ນໆຂອງບັນດາລູກຄ້າທີ່ມີຄວາມສົນໃຈ ໄດ້ມາເຊັນສັນຍາ ແລະກະສັ່ງຈອງນ້ຳດື່ມຈາກທາງບໍລິສັດເປັນທີ່ຮຽບຮ້ອຍແລ້ວ. ພວກເຮົາມີສຽງສຳພາດມາຢືນຢັນ. ກໍຕ້ອງຂໍຂອບໃຈທ່ານວິລະກອນ ຈັນທະວົງສາ ຫຼາຍໆ ທີ່ ຍິນດີເຈົ້າ ຂອບໃຈຫຼາຍໆ ທີ່ ສຳພາດ. ຫວັງວ່າສຸດທ້າຍທີ່ການສົນທະນານີ້ກໍຊິໄດ້ຂໍ້ຄິດຫຼາຍສຳລັບຄົນທີ່ຢາກຈະລົງທຶນດ້ານໃດດ້ານໜຶ່ງບໍ່ ຫຼືວ່າຢາກເຮັດທຸລະກິດ ອາດຈະເປັນໄລຍະເວລາສັ້ນໆໃນການສົນທະນາ, ແຕ່ວ່າທ່ານໃດທີ່ມີຄວາມສົນໃຈ ແມ່ນເບີໂທຂຶ້ນໃນໜ້າຈໍຂອງເຮົານີ້ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ການໂອ້ລົມແມ່ນສິ້ນສຸດພຽງເທົ່ານີ້. ພວກເຮົາຈະຈາກລາກັນໄປຈາກພາບທີ່ພວກເຮົາໄປຖ່າຍທຳຢູ່ໂຮງງານຕື່ມອີກ ໃຫ້ບັນດາທ່ານຮັບຊົມນຳກັນ. ເວລາໝົດແລ້ວ, ຂ້າພະເຈົ້າ ແລະ ແຂກຮັບເຊີນ ລາທ່ານຜູ້ຊົມໄປກ່ອນ. ສະບາຍດີ.